ຮົາໄປຊື້ສິນຄ້າດ້ານວັດສະດຸກໍ່ສ້າງ ກໍຍັງເຮັດຮຽກເປັນເງິນຕາຄືເກົ່າ. ແລະ ອັດຕາແລກປ່ຽນນີ້ ທຽບນີ້ແມ່ນທຽບທາງນອກທັງໝົດ. ຈັບໂທລະສັບຂຶ້ນມາ ອາໂລ ລາຄາມື້ນີ້ອັດຕາແລກປ່ຽນເທົ່າໃດ? ຂ້າພະເຈົ້າກໍສັງເກດເຫັນໄດ້ຢ່າງຈະແຈ້ງວ່າ ສະພາບການແກ້ໄຂບັນຫາເງິນເຟີ້ຕະຫຼອດໄລຍະ 1 ປີທີ່ຜ່ານມາ ພາຍຫຼັງທີ່ມີການປັບປຸງກົງຈັກຂອງລັດຖະບານມານີ້ ກໍເຫັນວ່າມີຄວາມຕັ້ງໜ້າເອົາໃຈໃສ່, ແຕ່ກໍຍັງເຫັນວ່າສະພາບການດັ່ງກ່າວນີ້ຍັງບໍ່ທັນແກ້ໄຂຂີ້ຄາຍລົງໄດ້ເທື່ອ. ສະພາບການປັ່ນປ່ວນຂອງເງິນຕາ, ອັດຕາແລກປ່ຽນ, ລາຄາສິນຄ້າ, ລາຄາແພງອື່ນໆ ກໍຍັງຢູ່ສະພາບເດີມ ຫຼືວ່າເພີ່ມຂຶ້ນຢູ່. ສະນັ້ນ ຕໍ່ກັບບັນຫາດັ່ງກ່າວນັ້ນ ຂ້າພະເຈົ້າກໍຢາກສະເໜີວ່າ ຢາກໃຫ້ເອົາໃຈໃສ່ເພີ່ມທະວີການບັງຄັບໃຊ້ກົດໝາຍ, ລະບຽບການຕ່າງໆທີ່ລັດຖະບານໄດ້ວາງແລ້ວນັ້ນ ໃຫ້ມີຄວາມເຂັ້ມງວດກວ່າເກົ່າ. ໂດຍສະເພາະແລະແມ່ນບັນດາກົງຈັກການຈັດຕັ້ງທີ່ເຮັດໜ້າທີ່ໃນການຄຸ້ມຄອງການເງິນ, ຄຸ້ມຄອງລາຄາສິນຄ້າ, ຢາກໃຫ້ກວດກາເບິ່ງຄືນ ຄວາມຮັບຜິດຊອບທາງດ້ານການເມືອງ, ຄວາມເອົາໃຈໃສ່ໃນການຈັດຕັ້ງປະຕິບັດຕໍ່ໜ້າທີ່ທີ່ຈັດຕັ້ງທີ່ໄດ້ຮັບການມອບໝາຍນີ້. ຖ້າພວກເຮົາບໍ່ເອົາໃຈໃສ່ແນວນີ້, ເຖິງວ່າຈະມີກົດໝາຍ, ເຖິງວ່າຈະມີບັນດາມະຕິຄຳສັ່ງດີປານໃດກໍຕາມ, ແຕ່ຜູ້ຈັດຕັ້ງປະຕິບັດແມ່ນຊັບພະຍາກອນມະນຸດຂອງພວກເຮົາ, ແມ່ນບຸກຄະລາກອນຂອງພວກເຮົາ, ແມ່ນພໍ່ຄ້າຊາວຂາຍຂອງພວກເຮົາ. ສະນັ້ນ ພວກເຮົາສັງເກດໄດ້ເຫັນຢ່າງຈະແຈ້ງວ່າບັນດາສິນຄ້າຕ່າງໆຢູ່ໃນຫ້າງຮ້ານນີ້ ລ້ວນແຕ່ຮຽກເປັນເງິນຕາ. ອັນນີ້ບໍ່ມີຫຍັງປ່ຽນແປງ. ບໍ່ມີຫຍັງປ່ຽນແປງ. ພວກເຮົາໄປຊື້ສິນຄ້າດ້ານວັດສະດຸກໍ່ສ້າງ ກໍຍັງເຮັດຮຽກເປັນເງິນຕາຄືເກົ່າ. ແລະ ອັດຕາແລກປ່ຽນນີ້ ທຽບນີ້ແມ່ນທຽບທາງນອກທັງໝົດ. ຈັບໂທລະສັບຂຶ້ນມາ ອາໂລ ລາຄາມື້ນີ້ອັດຕາແລກປ່ຽນເທົ່າໃດ? ກໍເວົ້າໄປຕາມນັ້ນໂລດ. ສະນັ້ນ ຊິເຮັດແນວໃດແກ້ບັນຫາໃນນີ້? ສະນັ້ນ ຂ້າພະເຈົ້າຢາກສະເໜີໃຫ້ບັນດາກະຊວງການກ່ຽວຂ້ອງນີ້, ທະນາຄານ, ກະຊວງອຸດສາຫະກຳການຄ້າ, ສ່ວນກ່ຽວຂ້ອງຕ່າງໆນີ້ ທົບທວນເບິ່ງຄືນວ່າ ມາດຕະການທີ່ພວກເຮົາເຮັດໃນນີ້ນີ້ໄດ້ຫຼືບໍ່? ຄັນບໍ່ໄດ້ກໍຄວນຈະມີການເຂັ້ມງວດ, ມີການເພີ່ມທະວີ. ອັນນີ້ຢາກສະເໜີຕໍ່ລັດຖະບານຕື່ມ. ເຊິ່ງຢູ່ໃນນີ້ນີ້ ບັນດາສິນຄ້າຕ່າງໆທີ່ຕ່າງປະເທດລົງທຶນຢູ່ໃນລາວກໍຄືກັນ, ກໍຍັງຮຽກເກັບເປັນເງິນຕາຢູ່. ສະນັ້ນ ອັນນີ້ຂໍໃຫ້ເອົາໃຈ